ສະມາຄົມອຸດສາຫະກຳຍານພາຫະນະລາວ ຈັດກອງປະຊຸມເວທີສົນທະນາ ເພື່ອຊຸກຍູ້ການເຕີບໂຕສີຂຽວ ແລະ ການຫັນເປັນລົດໄຟຟ້າຢ່າງຍືນຍົງ. ແຫຼ່ງຂໍ້ມູນຂ່າວຈາກລາວນິວສ໌ ເປີດເຜີຍໃຫ້ຮູ້ວ່າ ສະມາຄົມອຸດສາຫະກຳຍານພາຫະນະລາວ ຈັດກອງປະຊຸມເວທີສາກົນສົນທະນາ ເພື່ອຊຸກຍູ້ການເຕີບໂຕສີຂຽວ ແລະ ການຫັນເປັນລົດໄຟຟ້າຢ່າງຍືນຍົງ. ນະຄອນຫຼວງວຽງຈັນ, ວັນທີ 3 ເມສາ 2026 ນີ້, ສະມາຄົມອຸດສາຫະກຳຍານພາຫະນະລາວ ຫຼື LAIA ໄດ້ຈັດກອງປະຊຸມເວທີສົນທະນາອຸດສາຫະກຳຍານພາຫະນະລາວ ຂຶ້ນຢ່າງສົມກຽດທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ. ກອງປະຊຸມໃນຄັ້ງນີ້ໄດ້ເປັນເວທີສຳຄັນໃນການສົນທະນາ ແລະ ແລກປ່ຽນທິດທາງການພັດທະນາອຸດສາຫະກຳຍານພາຫະນະໃນລາວ, ໂດຍສະເພາະແມ່ນການຫັນໄປສູ່ການນຳໃຊ້ພະລັງງານສະອາດ. ກອງປະຊຸມໄດ້ຮັບກຽດເປີດງານໂດຍທ່ານ ປະສາດໄຊ ພີລາພັນເດດ ປະທານສະມາຄົມອຸດສາຫະກຳຍານພາຫະນະລາວ. ກອງປະຊຸມໃນຄັ້ງນີ້ໄດ້ເປັນເວທີສຳຄັນໃນການສົນທະນາ ແລະ ແລກປ່ຽນທິດທາງການພັດທະນາອຸດສາຫະກຳຍານພາຫະນະໃນລາວ, ໂດຍມີຜູ້ເຂົ້າຮ່ວມຢ່າງຫຼວງຫຼາຍຈາກທັງພາກລັດ ແລະ ພາກເອກະຊົນ, ໂດຍສະເພາະແມ່ນບັນດາຜູ້ປະກອບການຂະແໜງອຸດສາຫະກຳຍານພາຫະນະລາວ ທີ່ໃຫ້ຄວາມສົນໃຈຕໍ່ກັບການຫັນໄປສູ່ການນຳໃຊ້ພະລັງງານສະອາດ. ເນື້ອໃນສຳຄັນຂອງກອງປະຊຸມໄດ້ຄອບຄຸມຫຼາຍຫົວຂໍ້ທີ່ໜ້າສົນໃຈດັ່ງນີ້: ການກຳນົດມາດຕະຖານ ແລະ ທິດທາງພາກພື້ນ. ກະຊວງໂຍທາທິການ ແລະ ຂົນສົ່ງ ແມ່ນໄດ້ສະເໜີກ່ຽວກັບທິດທາງການກຳນົດມາດຕະຖານເຕັກນິກຍານພາຫະນະທີ່ຈະນຳໃຊ້ເຂົ້າຜະລິດ ແລະ ປະກອບ. ພ້ອມດຽວກັນນັ້ນ, ທ່ານ ຄຳສຸກ ໂກມຸດທະພົງ ຈາກບໍລິສັດໂຕໂຍຕ້າລາວ ກໍໄດ້ສະແດງຄວາມຄິດເຫັນແລກປ່ຽນກ່ຽວກັບທິດທາງ ແລະ ແນວໂນ້ມຍານພາຫະນະໃນລະດັບພາກພື້ນ. ການເຕີບໂຕສີຂຽວ ແລະ ຄວາມຮັບຜິດຊອບ. ໄດ້ມີເວທີສົນທະນາໃນຫົວຂໍ້ ການເຕີບໂຕສີຂຽວທີ່ຍືນຍົງ ແລະ ມີຄວາມຮັບຜິດຊອບຕໍ່ສັງຄົມ ແລະ ສິ່ງແວດລ້ອມ, ໂດຍມີຜູ້ຊ່ຽວຊານຈາກກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມ ເຂົ້າຮ່ວມແລກປ່ຽນກັບພາກເອກະຊົນ. ນະວັດຕະກຳລົດໄຟຟ້າ ຫຼື EV ໃນພາກບ່າຍ ໄດ້ມີການລົງເລິກກ່ຽວກັບການບໍລິຫານວົງຈອນອາຍຸການນຳໃຊ້ຂອງແບັດເຕີຣີ EV, ການກຳຈັດ ແລະ ການຣີໄຊເຄິນ. ນອກຈາກນີ້, ທ່ານ ສຸລິໂຍ ວົງດາລາ ຈາກບໍລິສັດໂຣກາລາວ ກໍໄດ້ອັບເດດຍຸດທະສາດການສົ່ງເສີມການນຳໃຊ້ລົດໄຟຟ້າໃນພາກພື້ນ, ພື້ນຖານໂຄງລ່າງ, ສະຖານີສາກລົດໄຟຟ້າ. ຄວາມພ້ອມທາງດ້ານໂຄງລ່າງ. ເວທີສົນທະນາທີ 2 ໄດ້ເນັ້ນໃສ່ຄວາມພ້ອມ ແລະ ແນວໂນ້ມການພັດທະນາພື້ນຖານໂຄງລ່າງລົດໄຟຟ້າ, ໂດຍມີພາກສ່ວນທີ່ກ່ຽວຂ້ອງ ເຊັ່ນ ໄຟຟ້າລາວ, ກົມພະລັງງານ ແລະ ບໍລິສັດປະກັນໄພເຂົ້າຮ່ວມສົນທະນາ. ໃນຕອນທ້າຍຂອງກອງປະຊຸມ, ບັນດາຜູ້ເຂົ້າຮ່ວມກໍໄດ້ຮັບຟັງຄຳເຫັນຊີ້ນຳຈາກທ່ານ ວາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ກອງປະຊຸມໃນຄັ້ງນີ້ຖືວ່າເປັນບາດກ້າວທີ່ສຳຄັນໃນການຮ່ວມມືລະຫວ່າງພາກລັດ ແລະ ບັນດາປະກອບການເອກະຊົນ ເພື່ອຍົກລະດັບອຸດສາຫະກຳຍານພາຫະນະຂອງລາວໃຫ້ມີມາດຕະຖານປອດໄພ ແລະ ເປັນມິດກັບສິ່ງແວດລ້ອມ ເພື່ອຮອງຮັບກັບການປ່ຽນແປງຂອງເຕັກໂນໂລຊີໃນອະນາຄົດ. ເຈົ້າ ທ່ານຜູ້ຊົມ, ນີ້ຖືວ່າເປັນຂໍ້ມູນຂ່າວໆຈາກທາງລາວນິວສ໌. ບັດນີ້ແອດມິນໃນນາມຕົວແທນຂອງປະຊາຊົນ ແລະ ກະຜູ້ທີ່ຈະຊົມໃຊ້ສື່ຍວດຍານພາຫະນະລົດໄຟຟ້າ ກໍຈະມີຄຳຄິດເຫັນໃນການຂໍ້ມູນສ່ວນຕົວ ແລະ ກະເປັນຂໍ້ມູນຂອງຫຼາຍໆຄົນ ທີ່ວ່າໄດ້ໄປເອົາຂໍ້ມູນຢູ່ທີ່ສະຖານີ ຫຼືວ່າໄປບ່ອນສູນຂອງລົດໄຟຟ້າເຊັ່ນດຽວກັນ. ສະນັ້ນ ຕາມທີ່ເຮົາຮູ້ຂ່າວໆນີ້ເນາະເຈົ້າທ່ານຜູ້ຊົມ, ເພິ່ນກໍຈະເນັ້ນໄປທາງດ້ານກ່ຽວກັບເລື່ອງຂໍ້ມູນຕ່າງໆ ໂດຍສະເພາະແມ່ນກ່ຽວກັບເລື່ອງພະລັງງານສະອາດ, ກ່ຽວກັບເລື່ອງແບັດເຕີຣີ ອີ່ຫຍັງຕ່າງໆເນາະ, ຫຼາຍໆຢ່າງດ້ວຍກັນ. ແຕ່ວ່າເຮົາບໍ່ຄ່ອຍ ເຮົາບໍ່ເຫັນກ່ຽວກັບເລື່ອງທີ່ຫຼາຍຄົນຢາກຮູ້ ນັ້ນກໍຄື ໜຶ່ງ ລາຄາລົດໄຟຟ້າເຈົ້າທ່ານຜູ້ຊົມ. ນີ້ແອດມິນໄດ້ໄປສຶກສາແລ້ວເນາະ ເພາະວ່າແອດມິນເອງກໍຢາກເຮັດຕາມແນວທາງນະໂຍບາຍຂອງລັດຖະບານເດ້ ເຊັ່ນວ່າເພິ່ນຢາກລົນນະລົງໃຫ້ຜູ້ຄົນນັ້ນຫັນມາໃຊ້ຍວດຍານໄຟຟ້າ ລົດໄຟຟ້ານີ້ໃຫ້ຫຼາຍຂຶ້ນ ຫຼຸດການນຳເຂົ້ານ້ຳມັນເຊື້ອໄຟທີ່ຈາກຕ່າງປະເທດ ກໍຈະນຳເຊັ່ນເກົ່າຫັ້ນລະ ນຳເຂົ້າ ແຕ່ວ່າຈະຫຼຸດລົງໃຫ້ສະເພາະແຕ່ພວກກົນຈັກໜັກ ພວກທາງດ້ານກະສິກຳຫຍັງປະມານນີ້ເຈົ້າທ່ານຜູ້ຊົມ. ແຕ່ວ່າເລື່ອງການສັນຈອນໄປມາຕາມທ້ອງຖະໜົນຫຍັງຕ່າງໆນີ້ນະ ເພິ່ນຢາກໃຫ້ໃຊ້ລົດໄຟຟ້າ ເຮົາກໍຢາກເຮັດຕາມນະໂຍບາຍຂອງເພິ່ນ. ແຕ່ຕອນທີ່ເຮົາໄປສູນແທ້ໆຂອງລົດໄຟຟ້ານະເຈົ້າ ໂດຍສະເພາະແມ່ນໃນຊ່ວງທີ່ແບບວ່ານ້ຳມັນແພງແບບນີ້ນະ ຫຼາຍຄົນກໍພາກັນໄປຈັບໄປຈອງກ່ຽວກັບລົດໄຟຟ້າ ດ້ວຍຄວາມຈຳເປັນວ່າຊັ້ນຊະ ເນື່ອງຈາກວ່າເຫັນໄດ້ເຖິງຄວາມຈຳເປັນ. ແຕ່ວ່າກໍຍັງມີຄົນທີ່ແບບວ່າ ຜູ້ທີ່ຢາກໄດ້ລົດໄຟຟ້າ ແຕ່ເງິນບໍ່ຫຼາຍ. ສະນັ້ນ ລາຄາລົດໄຟຟ້ານີ້ນະເຈົ້າທ່ານຜູ້ຊົມ ສົມມຸດຊື່ໆ ຈາກລາຄາ ເພິ່ນເອີ້ນເປັນເງິນໂດລາເນາະ ຈາກລາຄາທີ່ລາຄາຖືກວ່າຊັ້ນຊະ 18,000 ໂດລາ ແຕ່ກີ້ ແຕ່ຕອນຄົນບໍ່ເຮີໄປຈອງໄປແບບນີ້ຫັ້ນນະ ດຽວນີ້ຂຶ້ນໄປເປັນຊາວປາຍພັນໂດລາ. ທ່ານຜູ້ຊົມຄິດເບິ່ງວ່າ ເປັນຫຍັງຄືຂຶ້ນໄດ້ແບບນີ້? ເຂົາຂຶ້ນເອົາເອງບໍ່ ຫຼືວ່າແນວໃດຫັ້ນນະ? ເປັນຫຍັງຄືເຮົາຄືບໍ່ເຫັນເພິ່ນລົມກັນກ່ຽວກັບເລື່ອງການຄວບຄຸມລາຄາລົດໄຟຟ້າ ໃຫ້ເປັນຕາມເກນຂອງທາງເສດຖະກິດການນຳເຂົ້າຫຍັງຕ່າງໆ ຫຼືວ່າຊັ້ນ ພາສີແພງເກີນໄປບໍ່ເນາະ? ສົມມຸດວ່າຈັ່ງຊີ້ ກະຫຼຸດພາສີຫັ້ນລົງ ເພື່ອເຮັດໃຫ້ລາຄາລົດຫັ້ນມັນຖືກລົງ ແມ່ນບໍ່? ນີ້ເຮົາເຫັນວ່າກ່ຽວກັບສິນຄ້ານີ້ນະ ສ່ຳກັບວ່າເຂົາເຈົ້າຂຶ້ນເອົາເອງ ໂດຍທີ່ບໍ່ມີໃຜໄປກວດໄປຫຍັງເບິ່ງບໍ່ ຫຼືວ່າຈັ່ງໃດ? ອັນນີ້ເນາະ ອັນນີ້ຄືຄວາມເປັນຈິງ. ບໍ່ເຊື່ອເຮົາສາມາດໄປກວດສອບໄດ້ຢູ່ຕາມສູນລົດໄຟຟ້າ. ລາຄານີ້ນະ ເວົ້າສັ້ນໆກໍຄື ຢາກໃຫ້ເພິ່ນນີ້ເຂົ້າໄປຄວບຄຸມກ່ຽວກັບລາຄາລົດໄຟຟ້ານີ້ນຳ. ແຕ່ກໍເຂົ້າໃຈວ່າເປັນນຳບາງລຸ້ນ ອັນນີ້ເຮົາຍົກຕົວຢ່າງວ່າລຸ້ນທີ່ຖືກແລ້ວເດ້ນີ້ ເປັນນຳບາງລຸ້ນຊື່ໆເນາະ ອັນນີ້ເຂົ້າໃຈ. ແຕ່ວ່າລຸ້ນໃດກໍຢ່າ ລາຄາແມ່ນມີບວກຂຶ້ນ ຫຼັງຈາກທີ່ວ່າມີເຫດການຄົນໄປຕໍ່ຄິວລຽນແຖວຊື້ນ້ຳມັນ ກັບໃນຊ່ວງທີ່ນ້ຳມັນລາຄາທີ່ເປັນແບບນີ້. ອັນນີ້ກໍຢາກຝາກໃນນາມທີ່ເປັນປະຊາຊົນຄົນລາວຄົນໜຶ່ງ ທີ່ຢາກເຮັດຕາມນະໂຍບາຍຂອງລັດຖະບານ, ແຕ່ວ່າມັນກໍເວົ້າເລື່ອງເງິນ. ສະນັ້ນ ຄົນຈະເຂົ້າເຖິງໄດ້ກໍແມ່ນຄົນທີ່ມີເງິນ, ພ້ອມເງິນ, ສະບາຍໃນຖົງ, ຫາໄດ້ງ່າຍໆ, ຫາໄດ້ແບບ ຈັ່ງໃດ ອັນນີ້ກໍບໍ່ວ່າກັນເນາະ. ແຕ່ວ່າຄົນທີ່ວ່າສູ້ຊົນມີລາຍໄດ້ໜ້ອຍນີ້ ກໍຢາກໃຊ້ ແຕ່ມັນກໍຖືວ່າຍາກຫຼາຍກັບລາຄານີ້. ລົດຈັກ ຖາມວ່າເປັນຫຍັງບໍ່ຂີ່ລົດຈັກ? ລົດຈັກມັນກໍໄດ້ອີກໃນຮູບແບບໜຶ່ງ ແມ່ນບໍ່ເຈົ້າ? ເອົ້າ ບາດນີ້ອັນທີສອງທີ່ຢາກເວົ້ານີ້ເນາະ ກ່ຽວກັບເລື່ອງຖະໜົນຫົນທາງນີ້ນະເຈົ້າ. ບາງບ່ອນ ໂດຍສະເພາະແມ່ນບ້ານຕໍ່ບ້ານ ຫ່າງໄກອອກຊານເມືອງແດ່ ຖະໜົນຫົນທາງເສັ້ນທາງນີ້ມັນກໍບໍ່ໄດ້ມາດຕະຖານ ມັນກໍບໍ່ໄດ້ງາມ ມັນກໍບໍ່ໄດ້ດີຄືກັນກັບຢູ່ໃນຕົວເມືອງແທ້ໆ ໝົດທຸກເສັ້ນທຸກສາຍ. ມີບາງເສັ້ນບາງສາຍກໍປູຢາງຈົບງາມດີ ແຕ່ຍັງຄົງມີອີກຫຼາຍໆເສັ້ນຫຼາຍສາຍ ແມ່ນວ່າຍັງເປັນເສັ້ນທາງທີ່ຄ່ອນຂ້າງແບບເປ່ເພ ເປັນບວກເປັນຂຸມ ຮ່ອມຄືກັນນີ້ນະ ຮ່ອມຢູ່ໃນຕົວເມືອງ ບາງຈຸດມັນກໍຍັງຄົງມີໃຫ້ເຫັນເປັນທາງທີ່ອີລຸກຄຸກຄັກ ບໍ່ມີການປູຄອນກຣີດ ບໍ່ມີການປູຢາງເນາະ. ສະນັ້ນ ນີ້ອີກກໍເປັນທາງເລືອກທີ່ເຮັດໃຫ້ຫຼາຍຄົນນະ ຢາກຊື້ຢູ່ ມີເງິນຢາກຊື້ລົດໄຟຟ້າ ແຕ່ວ່າເຂົາກໍເປັນຫ່ວງ. ເນື່ອງຈາກຫຍັງ? ເນື່ອງຈາກວ່າແບັດເຕີຣີຂອງລົດໄຟຟ້າສ່ວນໃຫຍ່ແມ່ນຢູ່ທ້ອງຂອງລົດ ຢູ່ພື້ນທ້ອງ ແລະ ເວລາໄປຕົກຂຸມຕົນຂຸມ ທ່ານຜູ້ຊົມລອງຄິດເບິ່ງວ່າ ແມ່ນຫຍັງຊິເກີດຂຶ້ນ? ເຂົາກໍເປັນຫ່ວງ ອັນນີ້ກໍບໍ່ແປກ. ສະນັ້ນ ຄວາມພ້ອມຂອງເຮົາກໍຄືເສັ້ນທາງ ຖະໜົນຫົນທາງ ຕ້ອງມີການອັບເກຣດຂຶ້ນ. ເອົາງ່າຍໆເນາະເຈົ້າທ່ານຜູ້ຊົມ ເສັ້ນທາງຢູ່ໃນຕົວເມືອງບາງເສັ້ນນີ້ນະ ໃນການປັບປຸງແກ້ໄຂ ກໍມາລາດຢາງຊື່ໆ ບໍ່ແມ່ນມາປູຢາງ ລາດໃຫ້ມັນ ເພາະວ່າເຮັດໄປແລ້ວລະ ສຸດທ້າຍກໍແມ່ນວ່າຂີ່ບໍ່ຮອດເດືອນຊ້ຳນະເຈົ້າທ່ານຜູ້ຊົມ. ມີຫຼັກຖານເນາະ ອັນນີ້ບໍ່ແມ່ນເຮົາເວົ້າເຮົາວ່າກັນໄປ ມັນກໍເຮັດໃຫ້ຄວາມຮູ້ສຶກມັນກໍບໍ່ ສຳລັບປະຊາຊົນກໍຖືວ່າບໍ່ປານໃດຫັ້ນນະເຈົ້າ ໃນການທີ່ຈະຊື້ລົດໄຟຟ້າ. ອັນທີສາມມານີ້ເຈົ້າ ທ່ານຜູ້ຊົມ ກ່ຽວກັບຕູ້ຊາກນີ້ ຖາມວ່າຄືເວົ້າຜ່ານມາເມື່ອກີ້ນີ້ມີບໍ່? ມີ ແຕ່ວ່າມັນຍັງຄົງຈຳກັດ ມັນຍັງຄົງໜ້ອຍເກີນໄປ. ຖ້າສົມມຸດວ່າຈະໄປຕ່າງແຂວງ ມັນກໍມີແຕ່ເມືອງໃຫຍ່ໆ ສ່ວນວ່າເມືອງທີ່ວ່າເປັນແຫຼ່ງທ່ອງທ່ຽວ ເມືອງນ້ອຍໆ ມັນຍັງບໍ່ທັນທົ່ວເຖິງ ມັນຍັງບໍ່ຄົບ. ສະນັ້ນ ຄວາມກັງວົນເລື່ອງນີ້ກໍຖືວ່າມີຄວາມກັງວົນສູງກ່ຽວກັບເລື່ອງບ່ອນຊາກແບັດເຕີຣີ. ຄັນເປັນໄປໄດ້ ທຸກປ້ຳນ້ຳມັນທີ່ຂາຍນ້ຳມັນ ຕ້ອງມີປ້ຳຊາກລົດໄຟຟ້າຄຽງຄູ່ກັນນຳ ຫຼືຊັ້ນກໍແມ່ນວ່າເອົາບ່ອນທີ່ເປັນຮ້ານສະດວກຊື້ບໍ ຫຼືວ່າຈັ່ງໃດ ຫຼືວ່າບ່ອນໃດກໍຢ່າທີ່ເໝາະສົມທີ່ຜູ້ປະກອບການໃນການຂາຍລົດໄຟຟ້າ EV ນີ້ຕ້ອງໄດ້ເຮັດ. ອັນນີ້ກໍຄວາມກັງວົນຂອງຜູ້ທີ່ຢາກຊົມໃຊ້. ອັນທີສີ່ ບາດນີ້ເຈົ້າທ່ານຜູ້ຊົມ ຫຼາຍຄົນນີ້ກັງວົນແລ້ວນີ້ນະ ກ່ຽວກັບເລື່ອງລາຄາໄຟຟ້າ. ເພິ່ນບອກວ່າ ອ້າວ ຄັນວ່າຊື້ລົດໄຟຟ້າ ມີລົດໄຟຟ້າຫຼາຍ ໄຟຟ້ານີ້ຊິບໍ່ຂຶ້ນບໍ? ຫຍັງປະມານນີ້. ຂະໜາດທຸກມື້ນີ້ຄ່າໄຟຟ້ານີ້ກໍພໍແຮງຢູ່ແລ້ວ. ມັນມີຫຼາຍໆປັດໄຈລວມເດີເຈົ້າທ່ານຜູ້ຊົມ ທີ່ຈະເຮັດໃຫ້ຄົນນີ້ນະຊະລໍໃຈ. ຄືເຮົາເວົ້າຜ່ານມານີ້ແມ່ນໃນການສົນທະນາກັນທັງໝົດ ຫຼາຍຄົນເວົ້າ ຫຼາຍຄົນຈົ່ມ. ສະນັ້ນ ມັນກໍເລີຍເປັນເລື່ອງທີ່ແບບວ່າຍັງຄົງແບບມີຄວາມກັງວົນກັນຫຼາຍຫັ້ນນະເຈົ້າ. ສະນັ້ນ ຖ້າຫາກວ່າຈະຕອບໂຈດໄດ້ນີ້ ສິ່ງທີ່ແອດມິນຜູ້ຂ້ານີ້ນະເນາະ ຂ້າພະເຈົ້າຜູ້ຂ້ານີ້ນະ ເວົ້າໃນຕອນນີ້ ຖ້າຫາກວ່າພໍເປັນປະໂຫຍດ ກໍຢາກໃຫ້ເພິ່ນພິຈາລະນາ ນຳໄປພິຈາລະນາວ່າແນວໃດທີ່ມັນເໝາະສົມກໍເອົາ ແນວໃດທີ່ມັນບໍ່ເໝາະສົມກໍບໍ່ເອົາເນາະ. ອັນນີ້ຄັບ ອັນນະ ຜູ້ຂ້າກໍແຄ່ສະແດງຄວາມຄິດຄວາມເຫັນໃນນາມຜູ້ຂ້າເປັນປະຊາຊົນຄົນລາວ ແລະກໍເປັນຄົນໜຶ່ງທີ່ຢາກເຮັດຕາມນະໂຍບາຍຂອງລັດຖະບານນະ. ນະໂຍບາຍຂອງເພິ່ນນີ້ດີທີ່ສຸດເນາະ ບ້ານເຮົາຜະລິດໄຟຟ້າໄດ້ ແຕ່ວ່າຜະລິດນ້ຳມັນບໍ່ໄດ້. ສະນັ້ນກໍຢາກເຮັດແບບນີ້ແຫຼະເນາະ ຢາກເຮັດຕາມເພິ່ນນີ້. ຕ່າງແຕ່ວ່າຄືກັນກັບເຮົາເວົ້າຜ່ານມານີ້ແຫຼະ ໃນການສະເໜີ. ເຈົ້າ ທ່ານຜູ້ຊົມ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ສິ່ງທີ່ເວົ້າມານີ້ ຖ້າຫາກວ່າເຮົາກໍຢາກເຮັດຕາມນະໂຍບາຍຂອງລັດຖະບານ ແຕ່ຖ້າຫາກວ່າສິ່ງທີ່ຂ້າພະເຈົ້າເນາະ ແອດມິນເວົ້າຜ່ານມານີ້ ຖ້າຫາກວ່າໄດ້ນີ້ ຮັບຮອງວ່າຈະມີອີກຫຼາຍໆຄອບຄົວທີ່ຈະຊື້ລົດໄຟຟ້າມາໃຊ້ຢ່າງແນ່ນອນ. ເຈົ້າ ຜິດພາດປະການໃດຂໍອະໄພຫຼາຍ. ສະບາຍດີເຈົ້າ.